ສະບາຍດີ ສະບາຍດີ. ມື້ນີ້ລົງນ້ຳລົງໃນ ພາມາໃສ່ເບັດ ຫາປູຫາປາ ຫາຫົງອາຫານກິນແລງ ກັບພໍ່ໃຫຍ່ບິກປ້ອມ ຊຽນເບັດ. ນີ້ເບັດ ມາເດີ ໃສ່ເບັດອັນອຽນ 50-60 ດາງ. ເອົາຈັບ ຈັບ. ນີ້ເນາະ ຄືເຫຍື່ອ ເຫຍື່ອໝັກ ໃສ່ໄຂ່ເນາະ ໄຂ່ກໍໄຂ່ບໍ່ທຳມະດາ ໄຂ່ເນົ່າ ໂຄດເໝັນເນາະ. ມາເບິ່ງວິທີຂອງເພິ່ນສຽບເຫຍື່ອເນາະ. ໂອ້ ແລກໆ ທຳອິດກໍຕ້ອງເອົາເບັດເໜັບໃສ່ຂີ້ແຮ່ກ່ອນເນາະ ແລ້ວກໍຈັບເຫຍື່ອຂຶ້ນມາ ແລ້ວກໍປຶບ ປຶບ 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 ເຫຍື່ອຈະເປັນເຫຍື່ອຕັບໝູ ຫຼືມ້າມໝູກໍໄດ້ ເຫຍື່ອມ້າມໝູເນາະ ຕັບໝູເນາະ ໃສ່ຕໍ່ກັບ ມາໝັກໄຂ່ນະ. ກຳລັງຫາໝາຍເນາະ ຫາບ່ອນທີ່ວ່າ ທີ່ຈະມີປາເນາະ. ມັນເປັນຊຽນເດ້ ຊຽນເບັດເດ້ນີ້ເດ້. ໂອ້ ໜອງນ້ຳນີ້ໃຫຍ່ຄັກພີ່ນ້ອງ ປາຄືຊິຫຼາຍ ແຕ່ວ່າປິງກໍຄືຊິຫຼາຍຄືກັນ. ນີ້ ຊຽນເບັດເພິ່ນລົງຫາບ່ອນໃສ່ແລ້ວ. ໂອ້ ເພິ່ນກວາດອອກກ່ອນ ເພິ່ນວ່າຂີ້ເຫຍື່ອ ແລ້ວກໍປັກ ປັກ. ນີ້ເນາະ ເຮົາກໍຊິໃສ່ເລາະລົງໄປພີ້ເນາະ. ຍັງບໍ່ເຄີຍມາຫາກິນຈັກເທື່ອ ເທື່ອແລກວະ ມາເທື່ອແລກ ເທື່ອແລກ. ໂອ້ຍ ໂຄດໃຫຍ່ເລີຍໜອງກະ ຕາເວັນກະກຳລັງຊິຕົກດິນ. ພຸ້ນ ພຸ້ນ ໂອ້ຍ ເສຍດາຍບໍ່ມີເຮືອເດ້. ເອົາ ໃສ່ບ່ອນກໍໄມ້ນີ້ແຫຼະເນາະ ມັນຈັ່ງໝານອຽນ ເພິ່ນວ່າເນາະ ອຽນຫຼືປາຄໍ່ເນາະ ມັນມັກຊົນຢູ່ໝ່ອງນີ້ແຫຼະ. ສຽບໃຫ້ແດ່ສອງຄັນ ສຽບໃຫ້ແດ່ສອງຄັນ ສຽບອັນນັ້ນບໍ່ ສຽບເຫຍື່ອບໍ່ ເອີ ມາ ເຂົາບໍ່ຢາກຈັບເນາະ. ຕອນນີ້ຊຽນເບັດເພິ່ນກຳລັງຍ່າງເລາະລິມນ້ຳ. ໂອ້ ເພິ່ນຍ່າງປັກເລາະແຄມນ້ຳເນາະ ບໍ່ມີເຮືອ ລົງນ້ຳບໍ່ໄດ້. ໃຈເຢັນໆ ເພິ່ນວ່າ ຢາກໄດ້ປາໂຕໃຫຍ່ໆ ຢາກໄດ້ປາຫຼາຍໆ ຕ້ອງຫາບ່ອນດີໆ. ຊ່ຽວຊານຂະໜາດພໍ່ໃຫຍ່ຄົນນີ້. ປິງຈັບແລ້ວບັດນີ້. ເອົາ ຖືກແລ້ວ. ໂອ້ ປະ ໄດ້ຍິນສຽງ ໄດ້ຍິນສຽງນ້ຳ. ມັນເຫຍື່ອເບິດແລ້ວບໍ່ ໃສ ເດ້ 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 ໂອ້ ຮຽບຮ້ອຍ ໝານ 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 ໂອ້ ນີ້ ປາໄຫຼຕົວຈິ๋ວ ຕົວຈິ๋ວ ໄປມາກໍກັບມານີ້ ຈັບ ໝານແລ້ວໜຶ່ງໂຕ ໜຶ່ງໂຕ. ນີ້ ປາໄຫຼນ້ອຍ ປາໄຫຼນ້ອຍ. ໂອ້ ເຫຍື່ອຕົວນີ້ບໍ່ລອດ ໝານ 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 ໝານ.